ຝົນຕົກລັດທາງກ່ອນທຸກຄົນ ເລີຍໄປໃສບໍ່ໄດ້. ບ່າວຮຽງກໍໄດ້ມາຊົນຢູ່ຖ້ຳນ້ອຍໆນີ້ທຸກຄົນ. ປາດໂທ້ ໂອ້ຍ ປາດໂທ້ ນ້ຳຖ້ວມທີ່ພັກເຮົາບັດນີ້ທຸກຄົນ. ໂອ້ ໂອ້ຍ ໄດ້ພານີ້ມາຊົນດີໆ ມັນ. ສຳລັບມື້ນີ້ ບ່າວຮຽງກັບທີມງານກຳລັງຍ້າຍທີ່ພັກມາໃໝ່ທຸກຄົນ ກໍຄືຍ້າຍຂຶ້ນມາຢູ່ຫຼັງພູເລີຍນະ ນີ້ ມາຢູ່ຈອມພູເລີຍທຸກຄົນບາດນີ້ ແລ້ວກໍມາຕັ້ງຖານທັບຢູ່ນີ້ ມາມຸງກະຕ໊ອບນ້ອຍຢູ່ນີ້ ສ້າງທີ່ພັກໃໝ່ເລີຍທຸກຄົນ. ນີ້ ອັນນີ້ຄືທີ່ພັກຫຼັກເຮົາ ແຫຼ່ງທີສອງທຸກຄົນ ຖັດຈາກຖຽງເຮົາມາອີກນະ. ນີ້ ຕອນນີ້ເວລາກະປະມານ 3 ໂມງແລງທຸກຄົນ ແຕ່ວ່າທີມງານເຮົານີ້ກຳລັງແຕ່ງຢູ່ຄົວກິນ ແລ້ວກະຊິກິນເຂົ້າ ແລ້ວກະກຽມພ້ອມຊິພານ້ອງໝາລຸຍປ່າຕໍ່ອີກ. ອັນນີ້ຄືຜູ້ຄຸມເຮົາໄດ໋ນີ້ ແມ່ນ ບໍ່ແມ່ນຜູ້ຄຸມທີມໄດ໋ ຜູ້ຄຸມໄພ້ ຄຸມໄພ້. ໂອ້ ເອົາ ຄຸມ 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 ໂຕບໍ່ຄຸມບໍ່ໄດ້ກິນໄດ໋ເຂົ້າ. ນີ້ແຫຼະທີ່ພັກໃໝ່ເຮົາ. ໂອ້ ທີມງານເຮົາມີຈັກຄົນ ທີມງານເຮົາ? ໂອ້ ຫົວ ນອນແລ້ວບໍ່ຊັ້ນນະ? ໂອ້ຍ ພານທອງແທ້ ສະບາຍເວລາຝົນຕົກ ບໍ່ມີປຽກ ນີ້ເດ້ ເຮົາຫາເອົາໄມ້ມາຕັດມາຄ້ຳ ແລ້ວກໍເອົາຜ້າຢາງມຸງທຸກຄົນ ນີ້ເດ້ ຜູກອູເປັນແນວນີ້ແຫຼະ ລຽງກັນ. ຕອນນີ້ທີມງານເຮົາກຳລັງຍ້າຍທີ່ພັກໃໝ່ທຸກຄົນ ຍັງບໍ່ທັນໄດ້ຮູ້ທຳເລດອກ ມີແຕ່ວ່າກິນເຂົ້າແລ້ວຈັ່ງຊິວາງແຜນກັນ ໄປຫານັ່ງຫ້າງຢູ່ແຖວຈ້າຍນີ້ແຫຼະ ມື້ແລງນີ້. ຈະໄດ້ ວ່າທີ່ພໍ່ຄົວເຮົາ ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ກິນແລ້ວເນາະ. ຍັງ ເອົາ ອົດໃຈລໍອີກ ມັນພົດອີກຈັກພັກໜຶ່ງ ແລ້ວກໍເຮົາກໍເອົາຜັກໃສ່ເລີຍ ແລ້ວກໍຄືວ່າຈົບບາດນີ້. ໂອເຄ ພໍ່ຄົວກໍຍັງຖ້າພໍ່ເຄນ ໂພນ ທາງນັ້ນກໍຄຸມ ພໍ່ເຄນນັ້ນແຫຼະ ຈັກຊິໄດ້ກິນຈັກບໍ່ ຈັກຊິໄດ້ກິນຢູ່ບໍ່ເດ້ເນາະ ໜຶ້ງເຂົ້າມື້ນີ້ເນາະ. ທີມງານເຮົາແກງແລ່ນມື້ນີ້ເດ້ ເຕັມໝໍ້ເລີຍທຸກຄົນ ແລ່ນສອງໂຕ. ໃຜກໍໃຈຊິຂາດຍ້ອນຂ້ອຍນີ້ແຫຼະດຽວນີ້. ເຮົາຊິເທໂຕມັນບໍ່ສຸກນີ້ອອກ ເທອອກເບິດ ເອົາໃຫ້ມັນສຸກນີ້ ເອົາໃຫ້ມັນສຸກໄປກິນເລີຍໄດ້ເລີຍ ເພາະວ່າມັນສຸກແຕ່ເຫິງແລ້ວ ມັນຊິເປັນໜາມນີ້. ຍ່າ ໄດ້ແລ້ວ ພັນຍ່າ ມາເດີ ມາເດີ. ຍັງເຊັກຢູ່ ເສຍແລ້ວບໍ່ ຍັງເຊັກຢູ່ ພັນຍ່າເສຍໃຈ ຕ້ອງຈຳລອງ ແຊບບໍ່ ຄັກເນາະ ສຸດຍອດ ສຸດຍອດ. ບອກໄດ້ວ່າເຂົ້າເປື່ອຍໄດ໋ ປີນີ້ກໍຊິບໍ່ມຸງເຂົ້າແຂງລະ ຂ້ອຍເບິ່ງ ແນວເຂົ້າໂຕນີ້ນີ້ແຫຼະ. ເອົາເລີຍ ເອົາເລີຍ ເອົາເລີຍ. ເອົາຫຍັງ ແກງແລ່ນ ເກ່ຍເຂົ້າ ແມ່ນນະ ແຂງເນາະ ເຂົ້ານີ້ບໍ່ມີແຂງຈັກພັນດອກ. ມັນມາໄດ້ຈັ່ງໃດຊັ້ນເນາະ ມັນມາແຮງເອົາລົງຜິດມື້ບໍ່ເຮີ້ຍ? ມັນຕໍ່ເຂົ້າປູກລົງຜິດມື້ບໍ່? ກົ້ນແລ່ນກໍມີບໍ່ນີ້ຮະ? ມັນຈັ່ງແຂງ. ໂອ້ ກົ້ນນົກເລີຍເວົ້າໄປ. ກິນໂລດ ກິນໂລດ ກົ້ນຫຍັງກໍກິນໂລດ. ເຂົາວ່າບໍ່ຍາກ ບໍ່ກິນເຂົ້າ ກິນກ່ອນຈັ່ງເອີ້ນທຸກຄົນ. ມາ ມາ ກິນເຂົ້ານຳກັນ. ແມ່ນຢູ່ບໍ່? ອະໄພ ວ່າຢູ່. ເອົາຕົວໜັງສືຂຶ້ນຕົວເກົ່າເນາະ. ກິນເອົາ ນ້ອງໄປເດັ່ນວັດເດີ. ຜູ້ໃດຕິບໃຫຍ່ແລ້ວນັ່ງບໍ່ປາກ. ບ້າ ນັ່ງຕຸຍຢູ່. ແຕ່ແນວນີ້ຄືແຊຂ້ອຍຊິເຕັມຕອງຄັກກວ່າຫັ້ນຢູ່ດອກ. ມັນລົງມາດ້ວຍ ມັນສ່ຳນີ້ແຫຼະແຊບເນາະ ນາຍພັນເນາະ. ມັນເຮັດຄວັນໄຟ ດັງໄຟ. ມາຖືກໂຕມັນເກ່ງບັດນີ້ເນາະ. ໄປນະ ໄປ ຂ້ອຍໄປ. ພໍລະ ຖ່າຍໂລດເຕັມໂຕ. ຊ່ວງນີ້ເບິດໄວ. ຂ້ອຍເຮັດນະ ຂ້ອຍຂຶ້ນລັດແຈ້ງໂລດ. ເອົາໄກ່ເຮືອນຫັ້ນນະ ງາມວ່ະ. ແຮະ ມີໂອກາດຂ້ອຍຟາດໂລດ. ຂ້ອຍບໍ່ມີໝູດ. ບາດເຮົາຖາມເມຍເພິ່ນວ່າ ໄປໄດ້ວ່າເຈົ້າບໍ່ໄດ້ອັນໃຜໄປນຳຫຼັງເຈົ້າຫັ້ນວ່າ ຜູ້ບ່າວຂ້າງເຮືອນວ່າ ເພິ່ນປາກຕາເຫຼັກຫຼັນເຫຼັກຫຼັນ. ເຈັດ ຂໍນຳເຂົາ ເຈົ້າຊິຫ້າມກໍຫ້າມບໍ່ໄດ້. ເຫັນບໍ່ ເຂົາຍັງວ່າ ຄວາຍບໍ່ກິນຫຍ້າແສນຊິຄົມກໍເຂົາຮັກ ໝູບໍ່ກິນນ້ຳແສນຊິຕີກໍດັງເວີ ຫ້າມໄດ້ ແຕ່ເຂົາກໍລອຍໄປທ້າຍ. ໂອ້ ເຂົາລອຍໄປບໍ່? ແຮະ ແຮງດີຄືເຈົ້າມາໄກແນວນີ້ລະວະ. ຂ້ອຍບອກແລ້ວວ່າເຈົ້າຢ່າຕໍ່ປາກຕໍ່ຄຳພັນມອງ ຂ້ອຍບອກແລ້ວ. ເອົາຫຍັງວ່າ ເຂົາກໍລູກນ້ອຍ ພະລັງພຸ້ນແຫຼະຂ້ອຍ. ໂອ້ ຍັງພາແຊງເລາະ ທິດດ່ານເຫາະຄິດຢູ່ນີ້ວ່າ ຊິໄປເບິ່ງມັກເຊເດສອັນນັ້ນເລີຍ. ບ້ານກໍພໍສອງສາມໂຕເມື່ອຄືນ ລົງໄປນີ້ຢ່າງຍິ່ງວ່າ ລົງໄປກັບເຢັນ ເລາະຕາມເສັ້ນທາງ ແລ້ວກໍເລາະໄປອີກແຖວຕົ້ນໝາກຫວ້າ. ບໍ່ ຢ້ານເສຍໃຈ. ເສຍໃຈຫຍັງ? ຢ້ານພໍ່ພານ. ອ້າວ ໂອ້ຍ ພໍ່ພານກໍເອີ້ນອັນນັ້ນ ເໜັບກໍປານໃດ ແວງແຫ່ງຍິ່ງທ່ຽງ. ຫຼັງຈາກກິນເຂົ້າແລ້ວ ບ່າວຮຽງກະຊິໄປລັດແລງທຸກຄົນ ແຕ່ວ່າມັນໃກ້ຊິຄ່ຳແລ້ວນະ ເພາະວ່າເຮົາກິນເຂົ້ານີ້ກໍຄືເຂົ້າທ່ຽງເປັນເຂົ້າແລງເລີຍ ກິນເຂົ້າມື້ໜຶ່ງສອງຄາບທຸກຄົນ. ທີມງານເຮົາກໍແຍກຍ້າຍກັນໄປ ທີມງານເຮົາກໍໄດ້ ແຕ່ວ່າບັນຍາກາດນີ້ຄ້າຍໆຝົນຊິຕົກນະ. ນີ້ ຄິດວ່າຊິໄປນັ່ງຫ້າງເລີຍ ແຕ່ກໍຈັກຊິໄດ້ນັ່ງຈັກບໍ່ນີ້ ຟ້າຮ້ອງມາແລ້ວນີ້ທຸກຄົນ. ໂອ້ ຝົນຕົກແລ້ວ ທ້ອງຟ້າເລີ່ມມືດເຂົ້າ ມືດເຂົ້າແລ້ວເດ້. ຈັກຊິເປັນຈັ່ງໃດ. ຝົນຕົກລັດທາງກ່ອນທຸກຄົນ ເລີຍໄປໃສບໍ່ໄດ້. ບ່າວຮຽງກໍໄດ້ມາຊົນຢູ່ຖ້ຳນ້ອຍໆນີ້ທຸກຄົນ. ກຳລັງວ່າຊິໄປນະ ວາງແຜນກັນຢ່າງຄັກທຸກຄົນ. ທີມງານເຮົາທັງຫົກຄົນນີ້ ຊິໄປຫານັ່ງລັດຊອມໝູມັນທ່ຽວນະ ນັ່ງຕາມຈ້າຍ ເພາະວ່າຍາມນີ້ມັນບໍ່ມີໝາກໄມ້ທຸກຄົນ ກໍເຮົາຕ້ອງໄປຫານັ່ງດັກມັນ ຫົນທາງມັນທ່ຽວແຫຼະ. ແຕ່ວ່າຝົນນີ້ຄືອຸປະສັກເຮົາເລີຍນະ ຝົນນີ້. ຕອນເຮົາຍັງຢູ່ບ້ານທຸກຄົນ ຝົນບໍ່ຕົກໃດ໋ ຝົນນີ້ ເປັນທິດສອງທິດກໍບໍ່ຕົກທຸກຄົນ. ຢູ່ບ້ານເມຍບ່າວຮຽງນີ້ແຮ່ງ ມັນແຫ້ງແລ້ງເລີຍທຸກຄົນ ຝົນບໍ່ຕົກເລີຍນະ. ພໍແຕ່ເຮົາຂຶ້ນປ່າມາເທົ່ານັ້ນແຫຼະ ຝົນຕົກເລີຍທຸກຄົນ. ທີ່ຈິງຝົນຕົກຕັ້ງແຕ່ມື້ກ່ອນພຸ້ນ ມື້ທີ່ເຮົາມາທຸກຄົນ. ນີ້ ຕອນນີ້ຝົນນີ້ເລີ່ມແຮງເຂົ້າມາແລ້ວທຸກຄົນ. ບ່າວຮຽງຄິດວ່າຊິກັບໄປຖ້ຳເຮົາ ແຕ່ວ່າມັນກັບໄປບໍ່ໄດ້ທຸກຄົນ ຝົນມັນຕົກແຮງ. ຕອນນີ້ທີມງານເຮົາທີ່ແຍກຍ້າຍກັນໄປກໍບໍ່ຮູ້ວ່າຊິໄປຊົນຢູ່ໃສແດ່ທຸກຄົນ. ທີມງານຢູ່ຖ້ຳເຮົາກໍໜ້າຊິປອດໄພດີແຫຼະ ເພາະວ່າເຮົາເຮັດກະຕອບໄວ້ຢ່າງຄັກ. ພຸ້ນນະ ໂອ້ຍ ເບິດເລີຍຄວາມຕັ້ງໃຈທຸກຄົນ. ຕັ້ງໃຈວ່າຊິໄປຫາລັດແລງຢ່າງຄັກ. ໂອ້ ຝົນຕົກ ໂອ້ຍ ຖ້ຳກະຖ້ຳນ້ອຍໆນີ້ ພໍໄດ້ແຕ່ຊົນທຸກຄົນ. ນີ້ນະ ນີ້ ບ່າວຮຽງຄິດວ່າຝົນຕົກໃນທ່ຽວນີ້ ມັນໜ້າຊິຕົກເລີຍນະ ໜ້າຊິຕົກແຮງອີກພ້ອມນະ. ນີ້ ບາງທີມັນອາດຈະຕົກທຸກມື້ກໍໄດ້ນະ ເພາະວ່າໃນຊ່ວງທີ່ເຮົາຢູ່ບ້ານກະຝົນມັນບໍ່ໄດ້ຕົກເກືອບເປັນເດືອນສອງເດືອນພຸ້ນໃດ໋ທຸກຄົນ. ນ້ຳປ່າ ຫຼືວ່ານ້ຳຝົນຢູ່ພູນີ້ມັນມາໄວໃດ໋ທຸກຄົນ. ຖ້າວ່າເຮົາເລາະລົງໄປ ບ່າວຮຽງຄິດວ່າຊິເລາະຂ້າມໄປຟາກເບື້ອງນັ້ນ. ຖ້າວ່າບ່າວຮຽງໄປຟາກເບື້ອງນັ້ນທັນ ຫຼືວ່າກ່ອນຝົນຊິຕົກນະ ບ່າວຮຽງຂ້າມກັບຄືນມາບໍ່ໄດ້ເລີຍນະ. ຝົນຕົກຄາວດຽວ ເຮົາເຫັນນ້ຳນີ້ມັນໄຫຼລົງໄປນີ້ ແນ່ນອນຢູ່ແລ້ວທຸກຄົນ ນ້ຳມັນຕ້ອງໄຫຼຈາກທີ່ສູງລົງທີ່ຕ່ຳ ໄຫຼລົງໄປໂຮມກັນຢູ່ພຸ້ນແຫຼະ ແຖວຮ່ອງໃຫຍ່. ບ່າວຮຽງອາດຊິຂ້າມມາບໍ່ໄດ້ ຖ້າວ່າບ່າວຮຽງໄປ. ຕອນນີ້ທີມງານເຮົາຈັກໄປຮອດໃສ. ໂອ້ໂຫຍ ຟ້າຮ້ອງສະໜັ່ນເລີຍທຸກຄົນ. ແນວໃດກໍຕາມທຸກຄົນ ບ່າວຮຽງກະຊິໄດ້ຊົນຝົນຢູ່ນີ້ກ່ອນ. ບາງທີຖ້າວ່າຝົນມັນຢຸດຕົກ ບ່າວຮຽງກະຊິໄດ້ໄປຕໍ່ນະ. ແຕ່ວ່າຟ້ານີ້ຮ້ອງແຮງອີ່ຫຼີທຸກຄົນ. ໂອ້ໂຫ ຟ້າເຫຼື້ອມ. ຕອນນີ້ຝົນກະເລີ່ມຢຸດຕົກລົງແດ່ແລ້ວນະ ແຕ່ວ່າມັນກະບໍ່ມີທ່າທີວ່າຊິຢຸດເລີຍນະທຸກຄົນ. ບ່າວຮຽງຄິດວ່າມັນໜ້າຊິລິນເລີຍ. ບ່າວຮຽງຊິກັບທັບກ່ອນທຸກຄົນ ກໍຄືເຮົາໄປຕໍ່ບໍ່ໄດ້ອີກແລ້ວນະ ເພາະວ່າໃນຊົ່ວໂມງຕໍ່ໄປນີ້ ຫຼືວ່າຊົ່ວໂມງຕໍ່ໄປເບື້ອງໜ້ານີ້ທຸກຄົນ ເຮົາບໍ່ຮູ້ວ່າມັນຊິຕົກແຮງສ່ຳໃດນະ. ແຕ່ວ່າຕອນນີ້ບ່າວຮຽງກະ ໂອ້ ຝົນເລີ່ມມາອີກແລ້ວທຸກຄົນ. ນີ້ ອອກຫາກິນໃສບໍ່ໄດ້ຄັກ ທີມງານເຮົາຈັກໄປທາງໃດ. ໂອ້ ເອົ້າ ໂອ້ໂຫ ບາດນີ້ທີ່ພັກເຮົາ ປາດໂທ້ ປາດໂທ້ ໂທ້ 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 ໂອ້ຍ ໂອ້ຍ ປາດໂທ້ ບາດນີ້ ໂອ້ ທີ່ພັກເຮົາ ໂອ້ຍ ໄດ້ເນາະບາດນີ້ ປາດໂທ້ ນ້ຳຖ້ວມທີ່ພັກເຮົາບາດນີ້ທຸກຄົນ. ໂອ້ ນ້ຳໄຫຼລົງຕາດໆເລີຍນະ. ໂອ້ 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 ໄປຍ່າງໄປທີ່ກາກມ່ວນຢູ່ດອກ. ບໍ່ທັນມາ ຈັກໄປຫຼົບຢູ່ໃສເນາະທີມງານເຮົາ. ຫຼົບມາຮອດບໍ່ໄດ້ ຍັງແຕ່ສັນຍາຜູ້ດຽວ. ບໍ່ ແລ້ວບາດນີ້ ໂອ້ ຢູ່ຖ້ຳພຸ້ນບໍ່? ເອີ ໂອ້ຍ ບາດນີ້ ໂອ້ ນ້ຳຖ້ວມທີ່ພັກເຮົາເລີຍບາດນີ້ທຸກຄົນເອີຍ. ບໍ່ຍັງພໍດອກ. ອໍ ໂທ້ ໂອ້ ບໍ່ມີບ່ອນຢູ່ເລີຍ. ດີນະທີ່ບ່າວຮຽງກັບມາທຸກຄົນ ຖ້າວ່າບ່າວຮຽງບໍ່ກັບມານີ້ ມັນຍັງຊິໜັກກວ່ານີ້. ລົງໄປເບິ່ງທີມງານເຮົາກ່ອນ ໃນຖ້ຳ. ຈະໄດ້ ຮະ ໂອ້ຍ ໂອ້ ເຮັດໄວ້ຫຍັງວະກະຕອບນີ້ວະ. ຮະ ເອົາໄວ້ເພື່ອໃຫ້ອັນນັ້ນເດ້ ຕົ້ນ ໂອ້ ເນາະ ເອົາ ໜາວບໍ່ ໜາວບໍ່? ໜາວແຫຼະ. ໄປຮອດໃສແລ້ວເຈົ້າຫັ້ນ? ຂ້ອຍໄປພຸ້ນ ກຳລັງຮອດສົ້ນດ່ານ. ວ່າ ໄກເຕີບຫັ້ນແລ້ວ ປະມານ 500 ແມັດ. ຂ້ອຍຈະໄດ້ເກັບເຫັດເພາະ. ຈະໄດ້ເກັບເຫັດເພາະ. ແມ່ນ. ໂອ້ ເອົາໄປກິນເບິດແລ້ວ. ຮະ? ນ້ຳເອົາໄປກິນ ນ້ຳເອົາໄປກິນເບິດແລ້ວ. ເອີ ກະດີແລ້ວເວີຍ ມາເລີຍ ມາເລີຍ. ເຫັດເພາະໂຈມຫັ້ນເບິດເລີຍ ນ້ຳເອົາໄປເບິດນີ້ເທິງ. ໂອ້ຍເນາະ ນີ້ມັນຄັກ. ທີມງານເຮົາບາດນີ້ ເອົ້າ ກ້ອນກັນຢູ່ນີ້ແຫຼະ. ຄັນໃຫ້ແຕ່ມີຖ້ຳໃຫ້ຊົນ. ເອີ ແລ່ນບໍ່ໂພໄວ້ ເອົາໄປຄືກັນ. ຖ້າວ່າຊິຢູ່ເບິດເຈັດເບິດແປດຄົນນີ້ກະຄືຊິຢູ່ບໍ່ໄດ້ດອກທຸກຄົນ ເພາະວ່າຖ້ຳມັນຄັບແຄບຫຼາຍ. ຄືຂ້ອຍວ່າແຫຼະ ເບິດບືນຢູ່ໄດ້ແຕ່ສີ່ຄົນ. ຢູ່ໄດ້ແຕ່ສີ່ຄົນ. ເອີ ຍັງບໍ່ແລ້ວເນາະກັບສີ່ເນາະ. ແມ່ນ. ໂອ້ ບາດນີ້ ເອົ້າ ໂທ້ ນີ້ຍັງວ່າເບົາໄດ໋ນີ້ ຝົນຕົກນີ້ເບົາໄດ໋ນີ້. ເບົາແລ້ວກໍມັນເຂົ້ານີ້. ບໍ່ໄດ້. ບໍ່ ຖ້າວ່າມັນໜັກກວ່ານີ້ນີ້ຄືເວົ້າຫັ້ນແຫຼະ ເຮົາຢູ່ບໍ່ໄດ້ເລີຍນະບ່ອນນີ້. ຍັງເຫຼືອແຕ່ບ່າວສັນຍາ ຍັງບໍ່ທັນມາ ຈັກໄປລີ້ໃສ. ແນວໃດກໍແນວ ມີແຕ່ວ່າເຮົາລໍຖ້າຈົນກວ່າຝົນຊິເຊົາຕົກພຸ້ນແຫຼະທຸກຄົນ. ຖ້າວ່າຝົນບໍ່ເຊົາກໍຊິໄດ້ນອນຢູ່ໃນນີ້ເລີຍນະ. ຖ້າວ່າຝົນເຊົາກໍຊິໄດ້ແຍກຍ້າຍກັນໄປຄືເກົ່າ ມາຫາເລາະໄຕ່ຕາ. ອາບນ້ຳເລີຍທຸກຄົນ. ພຸ້ນນະ ນ້ຳທຸກຄົນ ນີ້. ເອົາ ກໍມີຄວາມສຸກໄປອີກແບບທຸກຄົນ. ເອີ ຫາກິນບໍ່ໄດ້ກໍນີ້ແຫຼະ. ນີ້ ມີໃຜຢາກອາບແດ່ບໍ່? ຮະ? ມາແຕ່ໃສ? ໄປລີ້ຢູ່ໃສ? ຢ້ານພະລັງ. ໂອ້ຍ ຈະໄປຊົນຢູ່ໃສລະ? ຢູ່ມີຖ້ຳຢູ່ບໍ່? ບໍ່ມີ ຊົນຕົ້ນໄມ້. ໂອ້ຍ ແຕກແຮງ ໂບບ ບາດນີ້ ໝຸ່ນໄປໝຸ່ນມາ ເຫັນຫຼືໝາກຫີນນ້ອຍໆນັ້ນ ເອົາຫົວໝຸ່ນຈຸກຢູ່ໃນຫັ້ນ. ອໍ ຢ້ານ ບໍ່ໄດ້ປາລົງຫົວບໍ່? ໂອ້ ຢ້ານແທ້ນີ້ໄດ. ສະບາຍແຕ່ເພິ່ນຜູ້ມີອູ່ເນາະ ຜູກຢູ່ໃນພຸ້ນ. ໂອ້ຍ. ສູ້ ສູ້ ສູ້ໆ. ນີ້ແຫຼະມັນຈະຜ່ານຄວາມທຸກ ຄົນມາປ່າມັນຕ້ອງພໍ້ຈັ່ງຊີ້ ມັນບໍ່ໄດ້ສະໜຸກເດ້. ມັນຕ້ອງຊິມ. ຫຍັງຄົນມັນໜາວນີ້. ໂອ້ຍ ໝູ່ໂລດໄປຕາກຝົນຕາກລົມ ເພິ່ນໂລດນອນໝຸກຢູ່ໃນນີ້. ໂອ້ຍ ຫັ້ນໆ ກາງເກງໃນຍັງປຽກໆ ຍັງ. ໂອ້ຍ ເຊົາໂລດ. ເຊົາ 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 ໜາວ. ໃຊ້ຜ້າຫົ່ມເອົາມາໃຫ້ນີ້. ບໍ່ຕ້ອງໃຊ້ດອກເຈົ້າ ບໍ່ຮູ້ຈັກຄວາມໜາວດອກ. ໂອ້ ຂ້ອຍວ່າຂ້ອຍໜາວແຮງເດ້ນະບ່າວ. ເປັນຈັ່ງໃດໃນຈິດໃນໃຈດຽວນີ້ ຮະ? ບໍ່ໄປບໍ່ຫາກິນເດ້ ຊິມານອນຕີຂາກັນຈະດີດີບໍ່? ບໍ່ ມັນບໍ່ທັນໄດ້ເວລານາທີ. ມັນກໍ ເອົາ ເອົາ ລົກເອົາຄົນແຂ່ງ ລົກ ເອີ ເອົາໃສ່ຖົງໄວ້ບາດນີ້. ເອົາໃຫ້ຈັກ ຄັນຈັກໝານຫັ້ນ. ຕ້ອງເອົາຄົນແຂ່ງພານໃຫຍ່. ໃສ່ລະ ໃສ່ລະ ອັນນັ້ນເດ້ລະ ພານໃຫຍ່. ເອີ້ນແດ່ພານໃຫຍ່ ຜູ້ທີ່ທຳ ຜູ້ພານໃຫຍ່. ມາພີ້ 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 ມາພີ້ຄາວດຽວ. ຕອນນີ້ຝົນກໍຢຸດຕົກແລ້ວທຸກຄົນ ສະພາບການກັບມາເປັນປົກກະຕິແລ້ວ ແຕ່ວ່າທີມງານເຮົານີ້ກະຍັງລໍຖ້າໃຫ້ມັນເອື້ອນສະໜິດກ່ອນ. ໂອ້ ນີ້ຕົວໂປດ ຈັ່ງຊິແຍກຍ້າຍກັນໄປຫາໄຕ່ຕາທຸກຄົນ. ຕົວພຸ້ນກໍຢູ່ເທິງພຸ້ນ ຕົວນີ້ກໍຢູ່ນີ້ ຂຶ້ນມາໃໝ່ສອງ. ແຕ່ວ່າກ່ອນອື່ນນີ້ຊິພາກັນພັກຜ່ອນກ່ອນ. ເປັນຈັ່ງໃດດຽວນີ້? ມີແຕ່ຕາໂຕແກ່ແຕ່ມັນ ບໍ່ເຄີຍເຫັນບໍ່? ເອີ ແມ່ງຈັດໃຫ້ໄດ້ມື້ແລງ. ມັນທັນໄດ້ຄຳຄັບ. ຢາກມາກອດໄດ້ດຽວ. ຢາກແລ້ວບໍ່? ຢາກແລ້ວເວົ້າ. ຢາກກະຈັດຕິ ຢູ່ວຽງ. ເອີ ມັນຄັກເນາະ ລຳບາກຢູ່ດອກ ແຕ່ຍາມຝົນຕົກນີ້ມາຊ່ວງນີ້ ນີ້ດັງເອົາ ບໍ່ໄດ້ລຳບາກ ແຕ່ວ່າມັນກໍປົນໄປດ້ວຍຄວາມສຸກ. ນີ້ຫີນແຫ້ງແລ້ວນະ ນີ້ນະ ນີ້ ເອີ ແມ່ນໃດ ວ່າແຕ່ອັນນັ້ນແຫຼະ ພານເຜິ້ງນີ້ກິນເຂົ້າໄປແລ້ວ ບາງຢ່າງນີ້ຢາກອີກແຫຼະ. ເບິ່ງ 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 ຢາກກິນປີ້ງຂຽດບໍ່? ໄອ້ເບິ່ງ ໄອ້ເບິ່ງແດ່ ໃສເບິ່ງແດ່ຂຽດຫັ້ນ ໄດ້ຫຼາຍບໍ່ລະ? ຄືບໍ່ຈັບໄດ້ຫຼາຍແດ່? ມັນກໍເຫັນຫຼາຍຢູ່ ມັນເທົ່າໃດ ໃສ ຈັບປານໃດ. ໂອ້ ກົບກໍໄດ້ ຂຽດກົບນ້ອຍບໍ່ນີ້? ໂອ້ ບໍ່ທຳມະດາເດີ ພານເຜິ້ງນີ້ ພານຂີ້ ພານເຜິ້ງ. ຈັບຫຼາຍໆ ຈັບຫຼາຍໆ ຊິໃຫ້ກິນນ້ຳດອກ ໄປ ໄປ ໄປ. ປ່ອຍມັນໄປຍັງມັນຮ້ອງ ມື້ອື່ນກ່ອນຍັງປ່ອຍ. ຫຼັງຈາກທີ່ຝົນຕົກເອື້ອນແລ້ວຮຽບຮ້ອຍນະ ທີມງານເຮົາແຕ່ລະຄົນນີ້ຄືຕ່າງຄົນຕ່າງແຂ່ງຂັນກັນທຳຜົນງານນະ ອອກໄຕ່ຕາທຸກຄົນ. ໄປ ໄປເບິ່ງນຳກັນມື້ນີ້ ບ່າວຮຽງໄປກັບບ່າວສັນຍາມື້ນີ້ທຸກຄົນ. ຊິເລາະໄຕ່ຕາຈົນແຈ້ງພຸ້ນແຫຼະທຸກຄົນ ຈັ່ງຊິໄດ້ກັບມາ. ນີ້ ຊິໂຊກຊິໝານຫຍັງກໍໄປເບິ່ງນຳກັນແຫຼະມື້ນີ້. ພຸ້ນແຫຼະ ເຮົາລົງໄປແລ້ວກໍຊິໄປແຍກຍ້າຍກັນຢູ່ລຸ່ມພຸ້ນແຫຼະທຸກຄົນ. ຕອນນີ້ເຮົາແຍກທາງກັບທີມງານແລ້ວມື້ນີ້ທຸກຄົນ. ບ່າວຮຽງກໍໄປກັບບ່າວສັນຍານະ. ແຕ່ວ່າເຮົາຍ່າງຊິຍ່າງຫ່າງກັນເດ້ ບໍ່ຊິຍ່າງ ຍ່າງ ເຮົາກໍຊິເລາະໄຕ່ຕາໄປເລີຍ. ກິນບໍ່ກາເຟ? ກິນບໍ່ກາເຟ? ຢາກອີ່ສັງແດ່ນີ້? ຢາກນອນ. ພັກຜ່ອນກ່ອນບໍ່? ລອງແຈ້ງຄາຕາໄດ້. ຕອນນີ້ເວລາຕີ 1 ເຄິ່ງແລ້ວທຸກຄົນ. ກໍຄືເຮົາອອກໄຕ່ຕາມານີ້ ຕັ້ງແຕ່ 11 ໂມງຕົງນະ ກະປະມານ 3 ຊົ່ວໂມງກວ່າໆນີ້ແຫຼະ. ເຮົາຍ່າງເລາະໄຕ່ຕາມາ ບໍ່ພໍຫຍັງເລີຍທຸກຄົນ. ອີກຢ່າງເດືອນມັນກໍແຈ້ງນະ ເຮົາຍັງບໍ່ທັນຮູ້ວ່າມັນຊິຕົກໃນຊົ່ວໂມງໃດ. ປະມານຍັງອີກຊົ່ວໂມງໜຶ່ງຕົກ ເຮົາວ່າບໍ່ຮອດ. ປະມານຕີ 2 ຫຼືວ່າຕີ 3 ປະມານນີ້ ເດືອນນີ້ຊິຕົກ. ຕີ 2 ຕີ 2 ປາຍໆເນາະ. ມີແຕ່ວ່າເຮົາຊິພັກຜ່ອນຢູ່ນີ້ກ່ອນທຸກຄົນ ຖ້າເດືອນຕົກກ່ອນ ຈັ່ງຊິເລາະຍ່ຽງໄປຕໍ່ເລີຍນະ. ຕອນນີ້ເຮົາກໍມາໄດ້ໄກເຕີບ ຫຼາຍກິໂລແລ້ວທຸກຄົນ. ໄດ້ເວລາແລ້ວບັດນີ້ທຸກຄົນ ອອກໄຕ່ຕານະ. ເຮົາຊິເລາະໄປຈົນແຈ້ງພຸ້ນແຫຼະທຸກຄົນ. ເທົ້າແລ້ວທຸກຄົນ. ກົບຫຼາຍເລີຍ ກົບ ເມື່ອກີ້ຈົນຕາຍໜ້າໝຸ່ນເບິດທີບເລີຍ. ແຈ້ງຄາຕາເລີຍທຸກຄົນ ບໍ່ພໍ້ອີ່ຫຍັງເລີຍນະ. ພໍດີມາພໍ້ໜອງກົບອັນນີ້ ໂອ້ຍ ມີແຕ່ກົບ ອອນຊອນກົບທຸກຄົນ. ເປັນຄູ່ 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 ເບິ່ງໂຕບັກໃຫຍ່ມັນພຸ້ນ. ອຸ້ ໄປຊ້ຳ. ກົບຫຼາຍຢູ່ກໍຈິງທຸກຄົນ ແຕ່ວ່າເຮົາບໍ່ມີແນວໃສ່ມັນທຸກຄົນ ບໍ່ໄດ້ຖືມານະ ຖົງຢາງກໍບໍ່ໄດ້ຖື. ບ່າວຮຽງຄິດວ່າກົບຢູ່ໃນໜອງນີ້ ຖ້າວ່າເອົາຊິໄດ້ຢູ່ປະມານເຄິ່ງສອບ. ກົບມັນຫຼາຍ ມີໂຕໃຫຍ່ ແຕ່ວ່າບໍ່ໄດ້ເອົາມັນທຸກຄົນ. ຕອນນີ້ກະແຈ້ງແລ້ວທຸກຄົນ ມີແຕ່ວ່າເຮົາຊິເລາະລາດເສົາເມືອເລີຍບາດນີ້. ເລາະໄຕ່ຕາເບິດຄືນກໍບໍ່ພໍ້ທຸກຄົນ ຈົນແຈ້ງເລີຍນະ. ໄປວິດກັນເຈາະອີກທຸກຄົນ ນີ້ນະ. ນີ້ໆ ເຫັນບໍ່? ຮອຍກັບໄປກັບມາເລີຍນີ້ ນີ້ ນີ້ ຮອຍຟານ ກໍຄືມື້ຄືນນີ້ເຮົາຍ່າງມານີ້ແຫຼະທຸກຄົນ. ນີ້ ອັນນີ້ ນີ້ຮອຍຕີນເກົ່າເຮົານີ້ ນີ້ ຍ່າງມາມັນມາຢຽບຮອຍເລີຍ ນີ້ ທີ່ໂພ ໂພ ນີ້ ໄປໃໝ່ໆ ໝາດໆ ເລີຍທຸກຄົນ ໄປຫວ່າງຮອບຊິງແຈ້ງນີ້ນະ. ໂອ້ ໜ້າເສຍດາຍ ຈັບຜິດຈັບວາງກັນທຸກຄົນ. ເບິ່ງໂພ ນີ້ ເກືອບວ່າແມ່ນວ່າຢຽບຮອຍເກີບທຸກຄົນ. ນີ້ ມັນໄປຫວ່າງລັດເຊົ້ານີ້ນະ ມັນໄປນີ້ ແມ່ນມີແຕ່ຮອຍເກີບມັນເອົາຍ່າງນີ້ ບໍ່ສັນຍານີ້ທຸກຄົນ. ບໍ່ແມ່ນວ່າມັນບໍ່ມີເດ້ທຸກຄົນ ມັນມີແລ້ວກໍມັນອອກ ແຕ່ວ່າເວລາເຮົາມາຍ່າງແລ້ວມັນບໍ່ຕົງກັນທຸກຄົນ ມັນເລີຍບໍ່ພໍ້ນະ. ໂອ້ ໜ້າເສຍດາຍທຸກຄົນ. ມາເຂດນີ້ນີ້ລຸ້ນໄດ໋ ມື້ຄືນນີ້ບ່າວຮຽງລຸ້ນທຸກຄົນ ເພາະວ່າບ່າວຮຽງເຄີຍໄດ້ມາແຖວນີ້. ເອົ້າ ຍ່າງເມືອອີກບັດນີ້ທຸກຄົນ ເພື່ອເມືອຮອດກະຊິຫຼາຍຊົ່ວໂມງເຕີບ ເພາະວ່າບ່າວຮຽງເລາະໄຕ່ຕາມານີ້ ເກືອບເປັນ 10 ກິໂລພຸ້ນໄດ໋ທຸກຄົນ. ຕອນນີ້ບໍ່ຮູ້ວ່າທີມງານເຮົາຈັກໝານຫຍັງຫຼືບໍ່ໝານ ຍັງບໍ່ທັນຮູ້ທຸກຄົນ. ເຮົາຊິລັດໃໝ່ເດີ ເຮົາໄປ ຫຶ ຕາຍ ຊິພາລັດດອກ ຊິພາລັດຂຶ້ນດອກ. ບໍ່ໄຫວແຮງແລ້ວບໍ່ ຫຼືຈັ່ງໃດ? ບໍ່ໄຫວ ຍ່າງຫຼາຍກິໂລ ພາຍາເລາະຕັ້ງແຕ່ອັນນັ້ນ ຫົວຄ່ຳຈົນແຈ້ງທຸກຄົນ ເບິດຄືນສອດແຈ້ງ. ທີມງານເຮົາບໍ່ມີໃຜໝານຫຍັງບໍ່ນີ້? ບໍ່ມີ ແລ້ວສະອາດ ຜູ້ໃດມາ ແຕ່ລະພັນ ຜູ້ໃດກໍໄປສຸດຄວາມສາມາດເນາະ ຜູ້ໃດກໍໄດ້. ຂາຫຼົບມາເທິງຮອຍຟານເທິງຮອຍໝູ ເປັນຫຍົ່ມໆ ຢຽບຮອຍຕີນ. ໂອ້ຍ ເວລາມັນບໍ່ຕົງກັນເວີຍ ໄປແຈ້ງຢູ່ຫີນແຕກ. ເທື່ອໜ້າເບິ່ງຊິເອົາວໍໃຫ້ມັນ ໂທຫາມັນ ມັນອອກມາຈັກໂມງຈັກໂມງ ພໍໄດ້ລັດກັນ. ມາຮຽບຮ້ອຍເຂົາ ມາຮອດທີມງານກໍໃສ່ເຮັດກິນເລີຍ. ອາຫານເຊົ້າເຮົາມື້ນີ້ທຸກຄົນ ມາຍັງຊິອົບແລ່ນ ຊິວ່າຂ້ອຍຊື້ອີກແລ້ວ ແລ່ນກໍແລ່ນແມ່ໄຂ່ ຂ້ອຍໂຄດ. ມັນຊ້າເວລາ ເພາະວ່າເຂົາຈະເອົານ້ອງໝາເດ້ ຈະເອົານ້ອງໝາໄປເລາະຄົວອີກມື້ນີ້. ເອົາເຄື່ອງເມືອໂລດ ຂາກັບອີກ. ຄັນບໍ່ຖືຄົນມັນບໍ່ຕາຍເລີຍ. ໂອ້ຍ ກູບໍ່ໄດ້ກົດກ້ອງຢູ່ບໍ່ໄດ້. ໂອ້ ບໍ່ແລ້ວວະ. ໂອ້ຍ ໄຂ່ ໄດ້ໄຂ່. ໄດ້ແລ້ວນະເຮີ້ຍ ທຸກເຮົາມັນປິວໄປເບິດແລ້ວ. ໄດ້ສະເໝີນີ້ ແຫກກະລາຍເຖິງມື້ເຊົ້ານີ້ ໂປະປາດ ໂປະປາດ ໂປະ ຄວາມເປັນທຳມະຊາດ. ແຕ່ແບງວ່າໝໍນີ້ນີ້ທຳລາຍສິ່ງແວດລ້ອມ. ນີ້ເດ້ ເດ້ ກຳລັງຊິຈູດ. ມົນລະພິດ ໄອ້ບາກ ໝໍເປັນອັນນັ້ນໄດ໋ ຕົວໂຊໂລງຂອງທີມງານ. ບູມ! ໂອ້ຍ ຍັງເຫິງ. ຫ້ອງແຕ່ວ່າຂະໜາດຈະເອົາໄມ້ແປ້ນມາປູລະບັດ. ໂອ້ ອົບເປື່ອຍໆ ມັນຈັ່ງແຊບ. ນີ້ ທີມງານເຮົາບໍ່ມານກະບໍ່ໄດ້ຫິວໄດ໋ນີ້ ມີແຕ່ໄດ້ອາຫານແຊບໆໄດ໋ນີ້. ນີ້ ໂຕບັກໃຫຍ່ມັນ ທີມງານເຮົາໄດ້ມາ. ອັນນີ້ຄືແຈ່ວເຮົາ ນີ້ ໂຕນີ້ກໍແຈ່ວບີ ນີ້ ໂຕນີ້ກໍແຈ່ວຊົງເຄື່ອງ ໂຕນີ້ FC ຝາກມາໃຫ້. ມາກິນຢູ່ປ່າທຸກຄົນ. ນີ້ ທີ່ຈິງເພິ່ນຝາກມາຫຼາຍປຸກໄດ໋ ແຕ່ວ່າເຮົາກິນໄປເບິດແລ້ວ ຍັງເຫຼືອສ່ຳນີ້. ໂອ້ ລໍຖ້າຮັບປະທານອາຫານບໍ່ນີ້? ເອົາ ເອົາອາຫານວາງໄປກ່ອນ. ໃຫ້ທອດແນມຊະ ເລຍຕິເອີຍ. ຮຽບຮ້ອຍ. ມາເຂົ້າແລ້ວ ມາເຂົ້າແລ້ວ ເຂົ້າຕາກຄົນນັ້ນນະ. ເຕະສະດຸດລົ້ມລົງນີ້ ນີ້ກໍຮ້ອງນ້ຳຍົວໆໂລດໄດ໋ນີ້ເນາະ. ເຈົ້າຊິຖື ໂພສວິດີໂອປະໄວ້ໃນນີ້ໄດ້ຄືຮຽບຮ້ອຍ. ບໍ່ຢາກເປື່ອຍປານໃດເດີ ພວກເຈົ້າຄຸມຫຼາຍ. ສີມືພັນຮຽງແຊບແລ້ວ. ຊິມາພໍເນາະ. ມາຄຸມຈັ່ງໃດ? ທ້ອງຈັບໄກ່ ຈອກ ມັນຈັ່ງໃດ ມັນບໍ່ມີບ່ອນແບ່ງເດ້. ເອົາລະ ພັນກຸ້ງຍັບເອົານີ້. ເອົາ ເອົາ ຢ່າເອົາ ຕົກຂຶ້ນຕົກລົງຢູ່ກັບບ້ານເນາະ. ເອົາລົງມືເລີຍບາດນີ້. ເອົາ ເຮັດເລີຍນີ້. ເອົາ ມາ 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 FC ເບິດສູ່ຜູ້ສູ່ຄົນ. ແຮະ ຍັງໃຜລະ? ກິນເຂົ້າເຊົ້ານຳກັນທຸກຄົນ. ຄຳເພິງ ຄຳເພິງ. ອົບແລ່ນ ອົບແລ່ນ. ອົບແລ່ນ ບໍ່ກິນໄດ້ອົບແລ່ນ. ບໍ່ກິນບໍ່? ໂອ້ຍ ມັນກິນຕັບມັນກ່ອນເລີຍເດ້ນີ້. ໂອ້ຍ ພັນໝອງ. ຮະ ເດ້ ໂອ້ຍ ແຈ່ວບໍ່ໃຫ້ນະ. ແມ່ນແຫຼະ ຕອນໃຫຍ່ເຮົາ. ແຈ່ວໂຕໃດ? ແຈ່ວບີ. ລົດມັນບໍ່ເປັນໄດ້ກະໄຕ ກະຕາຍບໍ່ຈັກ. ໂອ້ຍ ເພາະໄປ ຕາຍບໍ່? ລົດຢູ່ຊື່ໆຕາຍ. ໂອ້ ຕິດບໍ່ໄດ້ເມື່ອວານ ຕາຍໜ້ອຍເນາະ. ໄປທາງນັ້ນນີ້ ເອົາ ກິນເບິດ. ໂອ້ຍ ສະເພາະເອົາບໍ່ຈັກ ພີ່ດອກລົດດອກຂ້ອຍຄືນນີ້ກໍຜ່ານໝ້ອງຢູ່ບົນລົດ. ຕົວລົດໝ້ອງນີ້ຕາຍແມ່ນບໍ່? ວ້າຍ ຈະມາໄດ້ ພີ່ດອກລົດ ໄດ້. ຊິຫັນຂີ່ເມືອຢູ່ບໍ່ເລີຍ? ຮະ ໂອ້ ຍ່າງມາຮອດລົດ ຄື ເວົ້າໄປທົ່ວທີບທົ່ວແດນຫຼາຍພວກເຈົ້າເດີ. ຄືສັດແດນ ບຶບໆໆໆ ໃກ້ໆ ປະມານວາໜຶ່ງວາປາຍເນາະ ໃນບ້ານ. ໂອ້ຍ ລົດບ່າວສັນຍາຕາຍ ແຕ່ມັນຫຼອກ. ໂອ້ ພີ່ຫຼອກລົດບ່າວສັນຍາຊັ້ນນະ. ມັນໄປລຽນນຳໝໍເບິດແລ້ວບໍ່? ອ້າວ ບາດນີ້ ເລີກ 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 ບາດນີ້ ໄດ້ເວລາແລ້ວ. ກິນເຂົ້າແລ້ວ ແລ້ວກໍຊິຍ້າຍທີ່ພັກບາດນີ້ທຸກຄົນ ເດີນທາງຕໍ່ທຸກຄົນ. ກັບພຸ້ນແຫຼະ ມຸ່ງໜ້າລົງມາຖຽງນານ້ອຍເຮົາ ກໍຄືເຮົາມາຫາຢູ່ຫາກິນຢູ່ນີ້ ມາຕັ້ງທັບຢູ່ນີ້ ກໍນອນໄດ້ຢູ່ຄືນໜຶ່ງ ແລ້ວກໍມັນບໍ່ໂຊກບໍ່ໝານ ກໍເລີຍກັບລົງມາຄືນທຸກຄົນ. ທີມງານເຮົາກະເມື່ອຍທຸກຄົນເອີຍ ເພາະວ່າແຕ່ລະຄົນກະໄປຫາເລາະໄຕ່ຕາຕະຫຼອດສອດແຈ້ງເລີຍ ເບິດຄືນທຸກຄົນ. ບ່າວຮຽງກະເມື່ອຍ ຄືນໜຶ່ງກະສົມຄືນໜຶ່ງແຫຼະທຸກຄົນ ຖ້າວ່າຫິວນອນນະ. ພໍດີເຮົາຕະຫຼອດໄລຍະທາງທີ່ເຮົາເມືອນີ້ ເຮົາຕ້ອງຄົວເມືອນຳທຸກຄົນ ເພື່ອບໍ່ໃຫ້ມັນເສຍເວລາວ່າຊັ້ນຊະ ພານ້ອງໝາຕະລຸຍດົງເລາະຄົວແລ່ນເມືອເລີຍ. ພໍດີເຮົາເລາະຄົວກະຊິພານ້ອງໝາເລາະລົງນີ້ແຫຼະ ແລ້ວກໍເລາະຕາມຈ້າຍຄົວເມືອເລີຍ ພຸ້ນ ຖຽງເຮົາອີກພຸ້ນ ພຸ້ນ ໝ່ອງລຸບໆ ພຸ້ນ. ທຸກຄົນ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍນະ ບ່າວຮຽງກະຊິຂໍຈົບໄວ້ສ່ຳນີ້ກ່ອນ. ເປັນຈັ່ງໃດກະຝາກຕິດຕາມ EP ໜ້າທຸກຄົນ ຫຼືວ່າຄລິບໜ້ານະ. ບ່າວຮຽງກັບທີມງານກະຊິເລາະຄົວແລ່ນເມືອພຸ້ນແຫຼະ ເມືອຖຽງເຮົາ ຊິໂຊກຊິໝານຫຍັງກະພຸ້ນແຫຼະ ມື້ຕໍ່ໄປທຸກຄົນ.